ຫຼັງຈາກທີ່ວ່າມາຕັ້ງແຕ່ຊ້ອນປາຢູ່ໃນຫ້ວຍບ້ານສົບສະດູມື້ກ່ອນໄປກັບທີມງານພີ່ນ້ອງ. ຄລິບນີ້ກໍເປັນຄລິບຕໍ່ໃນມື້ນັ້ນພີ່ນ້ອງ. ບ່າວສົມບູນມາແຕ່ຊ້ອນກໍໄດ້ປາໝ່ອງໂລປາຍນີ້ແຫຼະພີ່ນ້ອງ. ມາຮອດເຮືອນກໍໃຫ້ພັນລະຍາໃສ່ຂີ້ມັນ ສ່ວນວ່າບ່າວສົມບູນກະກະກຽມດັງໄຟພີ່ນ້ອງ, ດັງໄຟຢູ່ນອກ, ດັງໄຟຢູ່ນອກເຮືອນເດີນີ້ເດີ. ກອງໄຟນີ້ກະມີສອງກອງພີ່ນ້ອງ, ກອງຕົວໜຶ່ງແມ່ນດັງຢູ່ເຮືອນຄົວ ຖືວ່າໃຫ້ພັນລະຍາແກງປາຂາວ, ສ່ວນວ່າບ່າວສົມບູນນີ້ກະດັງໄຟຢູ່ນອກອີກເຕົາໜຶ່ງ ເພື່ອທີ່ຈະເອົາປາມາຄ້າງຢູ່ນອກອີກຈຸດໜຶ່ງນະພີ່ນ້ອງ, ເພາະວ່າຈຸດຢູ່ໃນເຮືອນມັນເປັນໄຟເຕົາດຽວ ກະມັນຢາກສໍ້ສົນກັນ ມັນກໍບໍ່ຄ່ອຍສະດວກ. ສຳລັບປານີ້ ຕາມສູດຂອງບ່າວສົມບູນແລ້ວນີ້ນະພີ່ນ້ອງ, ເຮົາເອົາມາແລ້ວເຮົາກໍເກືອບເກືອໃສ່ແປ້ງນົວໜ້ອຍໜຶ່ງ ແລ້ວກໍປີ້ງໝົດຂີ້ເລີຍເດີພີ່ນ້ອງເດີ, ຈະບໍ່ໃສ່ຂີ້ ເພາະວ່າປາໃໝ່ໆມາຈາກທຳມະຊາດນີ້ ເຮົາກໍມີພຽງແຕ່ວ່າເອືອບໃສ່ເກືອໃສ່ແປ້ງນົວທຳມະດາ ບໍ່ໃສ່ຜັກທຽມພີ່ນ້ອງ ມັນຈະຂິວ. ອັນນີ້ຄືສູດວິທີການເຮັດກິນຂອງບ່າວສົມບູນເດີພີ່ນ້ອງເດີ. ຫຼັງຈາກທີ່ວ່າເຮົາໜີບໃສ່ໄມ້ຫີບສຳເລັດຮຽບຮ້ອຍແລ້ວນະພີ່ນ້ອງ, ເຮົາກໍຈະນຳໄປຄ້າງໃສ່ໄຟ. ສຳລັບໄຟນີ້ຖືວ່າເຮົາຈະບໍ່ໃຊ້ໄຟແຮງນະພີ່ນ້ອງເດີ, ເຮົາຈະປະໃຫ້ໄຟມັນລຸກໄລຍະໜຶ່ງ ຫຼືວ່າເປັນຖ່ານກ່ອນພີ່ນ້ອງ, ເຮົາຈຶ່ງຈະນຳປານະມາຄ້າງພີ່ນ້ອງ. ສຳລັບເຮືອນຂອງບ່າວສົມບູນນີ້ກໍເປັນເຮືອນທີ່ວ່າຢູ່ນອກໝູ່ພີ່ນ້ອງ, ນອກຈາກບ້ານມາກໍປະມານ 500-600 ແມັດ, ຖືວ່າບໍ່ທັນມີຄອບຄົວໃດມາຢູ່ໃກ້ໆນະພີ່ນ້ອງ. ມີກໍເຂົາເຈົ້າກຳລັງມາປຸກເຮືອນຢູ່ທາງຂ້າງ ແຕ່ບໍ່ມີຄົນຢູ່. ສະຫຼຸບແລ້ວນະ ແມ່ນເຮືອນບ່າວສົມບູນຢູ່ນອກໝູ່ສຸດນະພີ່ນ້ອງ. ເຮົາມາຢູ່ໃນຊົນນະບົດແບບນີ້ນະພີ່ນ້ອງ, ເຮົາກໍຕ້ອງຫາກິນແບບທຳມະຊາດ, ຢູ່ແບບທຳມະຊາດ ແລ້ວກໍດຳລົງຊີວິດແບບວິຖີຊາວບ້ານແບບພໍພຽງນະພີ່ນ້ອງ. ມາຢູ່ຈັ່ງຊີ້ແລ້ວກໍຮູ້ສຶກມີຄວາມສຸກ ເພາະວ່າມາຢູ່ເຂດນອກ ສັງຄົມຈະບໍ່ຄ່ອຍວຸ່ນວາຍ, ການແກ່ງແຍ່ງແຂ່ງຂັນກໍຈະບໍ່ຄ່ອຍມີຫຼາຍປານໃດພີ່ນ້ອງ. ການຢູ່ບ້ານນອກ ຢູ່ຊົນນະບົດຈັ່ງຊີ້ນະພີ່ນ້ອງ, ເຖິງແມ່ນວ່າຈະມີບາງສິ່ງບາງຢ່າງບໍ່ຄົບບໍ່ຖ້ວນ, ການໄປການມາອາດບໍ່ສະດວກສະບາຍ, ແຕ່ວ່າມັນກໍມີຄວາມສຸກຢູ່ທາງໃຈເດີພີ່ນ້ອງເດີ. ເອົາ ຈັ່ງຊັ້ນແຫຼະ ບ່າວສົມບູນກໍຂໍຝາກຄລິບນີ້ໄວ້ສ່ຳນີ້ພີ່ນ້ອງ, ເປັນຄລິບສັ້ນໆ ເນື່ອງຈາກວ່າໄດ້ປາມາມື້ກ່ອນ ກໍມາເຮັດກິນ ແລ້ວກໍເຮັດຕາມວິຖີຊາວບ້ານ, ກໍນັ່ງກິນຢູ່ກັບທຳມະຊາດ ກັບບັນຍາກາດແບບຢູ່ທົ່ງຢູ່ທ່າ ຢູ່ພູຢູ່ຜານີ້ແຫຼະພີ່ນ້ອງ. ຈັ່ງຊັ້ນແຫຼະ ບ່າວສົມບູນກໍຂໍຝາກພີ່ນ້ອງໄວ້ສ່ຳນີ້, ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ, ຂໍຂອບໃຈ. ປານີ້ ເອົານັ່ງລົງ.